ສະບາຍດີທຸກຄົນ, ມື້ນີ້ຈະພາມາເຮັດປີກໄກ່ຕົ້ມນ້ຳປາເດີທຸກຄົນ. ເລີ່ມຕົ້ນແມ່ນມາຕຳແຈ່ວສົ້ມກັນກ່ອນເນາະ. ວັດຖຸດິບກໍມີຜັກທຽມ, ໝາກເຜັດ, ຮາກຫອມປ້ອມເນາະ, ແລ້ວກໍມີນ້ຳຕານ, ແລ້ວກໍແປ້ງນົວ. ຮາກຫອມປ້ອມນີ້ຂ້ອຍແຊ່ຊ່ອງຟຣີດໄວ້ເດີທຸກຄົນເດີ, ຈັ່ງກິນໄວ້ໄດ້ດົນໆເນາະ. ຕຳໃຫ້ແຫຼກໆ, ຫຼັງຈາກນັ້ນກໍໃສ່ໝາກນາວ. ໝາກນາວນີ້ຂ້ອຍຈະໃສ່ຈັກໜ່ວຍໜຶ່ງເດີ, ພໍດີມັນກຳລັງສົ້ມກຳລັງດີນະ. ແລ້ວກໍເອົານ້ຳປາຊິດໃສ່ເນາະ. ແລ້ວກໍຄົນໂຄເລໂຄເລໂຄເລເຂົ້າກັນເນາະ, ແລ້ວກໍຊິມເບິ່ງຕາມລົດຊາດທີ່ທຸກຄົນຕ້ອງການເລີຍເດີທຸກຄົນເດີ. ແຈ່ວສົ້ມແລ້ວໆ ແລ້ວກໍມາເຮັດໄກ່ຕົ້ມນ້ຳປາກັນຕໍ່ເນາະ. ວັດຖຸດິບຫຼັກໆກໍມີປີກໄກ່ເນາະ, ນ້ຳຕານປີບ, ຂ່າ, ຫົວສີໄຄ ແລ້ວກໍໃບຂີ້ຫູດ. ປຸງລົດຊາດດ້ວຍນ້ຳມັນຫອຍ, ຊີອິ້ວຂາວເນາະ, ແລ້ວກໍຕາມດ້ວຍນ້ຳປາເດີທຸກຄົນເດີ. ສັດສ່ວນກະກະເອົາເດີ, ແລ້ວແຕ່ໃຜຊິເຮັດໜ້ອຍເຮັດຫຼາຍ. ເມື່ອໄດ້ສັດສ່ວນທີ່ຕ້ອງການແລ້ວເນາະ, ເອົານ້ຳດື່ມຖອກໃສ່ໃຫ້ມັນຖ້ວມໄກ່ເດີທຸກຄົນເດີ. ແລ້ວກໍເປີດໄຟຂ້າງໝໍ້ເລີຍທຸກຄົນ. ຕົ້ມນີ້ປະມານ 30 ນາທີເດີ, ອັດຝາໄວ້. ຕົ້ມໄປເລື້ອຍໆເລີຍເດີທຸກຄົນເດີ, ຈົນວ່ານ້ຳມັນແຫ້ງກໍແປວ່າໄດ້ແລ້ວເນາະ. ໄດ້ແລ້ວກໍກຽມຕັກເສີບແລ້ວກໍກິນເລີຍເນາະ, ລົດຊາດຈະອອກເຄັມໆຫວານໆ ແຊບແຮງທຸກຄົນ. ມາເດີທຸກຄົນ ມາລອງຊິມກັນເດີ. ແຈ່ວສົ້ມຮວດ ມາຖ່າຍໄປໃກ້ໆ ແຊບ ໄປລອງເຮັດກິນກັນເດີທຸກຄົນ.